ເຈົ້າ ສະບາຍດີ, ຖືວ່າວິດີໂອນີ້ຈະສາທິດກ່ຽວກັບການໃສ່ເລກໜ້າເອກະສານເນາະ. ໃນການໃສ່ເລກໜ້າເອກະສານຈະມີຢູ່ສອງຮູບແບບ ກໍຄືແບບທຳມະດາ ແລະກະແບບເຮົາກຳນົດເອງ. ສະນັ້ນ ຂ້າພະເຈົ້າຈະສາທິດວິທີການໃສ່ໜ້າເອກະສານແບບທຳມະດາກ່ອນເນາະ. ຂັ້ນຕອນທຳອິດ ເຮົາຈະເຂົ້າໄປທີ່ເມນູ Insert ຈາກນັ້ນເຮົາຈະເລືອກ Page Layout sorry Page Number ເນາະ ແລະໃນນີ້ຈະມີປະເພດຂອງໜ້າ ວ່າເຮົາຈະໃສ່ດ້ານເທິງບໍ່ ຫຼືວ່າເຮົາຈະໃສ່ດ້ານລຸ່ມເນາະ ແລະໃນໜ້າດ້ານເທິງມັນຈະມີເທິງຊ້າຍ, ເທິງກາງ ແລ້ວກະເທິງຂວາ. ດ້ານລຸ່ມມັນກະຈະມີລຸ່ມຊ້າຍ, ລຸ່ມກາງ, ລຸ່ມຂວາ. ຕົວຢ່າງວ່າຂ້າພະເຈົ້າຈະເລືອກເອົາເທິງເນາະ. ຂ້າພະເຈົ້າຈະເອົາເທິງເບື້ອງຊ້າຍ ເທິງເບື້ອງຂວາເນາະ ກໍຄລິກເຂົ້າ ມັນກໍຈະອອກມາເລີຍ. ຕົວຢ່າງວ່າມັນອອກມາຕົວນີ້ເປັນໜ້າ 0 ຂ້ອຍບໍ່ຢາກໄດ້ໜ້າ 0 ຂ້ອຍຢາກໄດ້ມັນເລີ່ມຈາກໜ້າ 1 ກໍມາເລືອກ ທາສີເລືອກ ຈາກນັ້ນກໍ Page Number ແລ້ວກໍເຂົ້າ Format ກໍເປັນໃຫ້ເປັນໜ້າ 1 ເນາະ ກໍຄລິກໂອເຄ ກໍຖືວ່າສຳເລັດເສັດສິ້ນກ່ຽວກັບການໃສ່ເລກໜ້າ. ຖ້າຢາກປິດກໍ Close Header ເນາະ. ເຮົາກໍຈະສັງເກດ ຈະມີໜ້າເອກະສານຂອງເຮົາອອກມາຢູ່ໃນນີ້ເນາະ ໃນຮູບແບບແບບທຳມະດາເນາະ. ຖ້າເຮົາບໍ່ຕ້ອງການ ເຮົາກໍມີຄລິກເຂົ້າຢູ່ເທິງຫົວສອງບາດເນາະ ຄລິກເມົາສ໌ຊ້າຍສອງບາດ ຫຼືວ່າເອີ້ນວ່າ Double Click ເນາະ ເຮົາກໍລຶບເນາະ ເຂົ້າໄປ Page Number ແລ້ວກໍ Remove ກໍຖືວ່າອອກເນາະ. ບັດນີ້ຂ້າພະເຈົ້າຈະສາທິດວິທີໃສ່ເລກໜ້າແບບກຳນົດເອງເນາະ. ຕົວຢ່າງວ່າຢູ່ໃນໜ້າຂອງໜ້າຈຽດຕົວນີ້ເນາະ ມັນເປັນຫົວຂໍ້ ແລ້ວເຮົາບໍ່ຕ້ອງການໃສ່ເລກໜ້າເນາະ ເຮົາກໍຕ້ອງມາເບຣກເນາະ ເບຣກເພຈມັນ. ໃນການເບຣກເພຈ ເຮົາກໍຈະເອົາໂຕເຕັກ ໂຕກະພິບຂອງເຮົານີ້ໄວ້ສຸດທ້າຍຂອງໜ້າເຈ້ຍເນາະ. ຈາກນັ້ນເຮົາຈະເຂົ້າໄປທີ່ Page Layout ແລ້ວເຮົາເລືອກ Break ເນາະ ແລ້ວກໍ Break Next Page ເນາະ. ຈາກນັ້ນເຮົາມາຄລິກຊ້ຳກັນສອງບາດຢູ່ບ່ອນຫົວເນາະ Double Click ເນາະ ແລ້ວເຮົາຈະມາເບິ່ງວ່າໜ້າເຈ້ຍນີ້ມັນໄດ້ແຍກກັນແລ້ວບໍ່. ເຮົາຈະສັງເກດວ່າມັນຈະເປັນ Section 1 Section 2 ຖືວ່າໜ້າເຈ້ຍແຍກແລ້ວເນາະ ເຮົາກໍປິດເນາະ. ຕົວນີ້ເຮົາຈະກົດຂຶ້ນໄປເທິງກ່ອນເນາະ Double Click ຂຶ້ນ ມັນແຍກກັນແລ້ວ. ຈາກນັ້ນຢູ່ໃນໜ້າບົດຄັດຫຍໍ້ນີ້ ເຮົາຕ້ອງການໃຫ້ມັນສະແດງເລກໜ້າເນາະ ແຕ່ໜ້າຕົວນີ້ເຮົາຈະເອົາເປັນໜ້າ A ໜ້າ B ໜ້າ C ສົມມຸດວ່າເນາະ. ເຮົາ Double Click ທີ່ Header ຈາກນັ້ນເຮົາເຂົ້າໄປທີ່ ຫຼັງຈາກທີ່ເຮົາເບຣກມັນແລ້ວ ເຮົາເຂົ້າໄປທີ່ Page Number ແລ້ວເຮົາເຂົ້າໄປທີ່ Format ແລ້ວເຮົາກໍຈະມາເລືອກຫົວຂໍ້ຢູ່ນີ້. ຕົວຢ່າງວ່າເຮົາເລືອກ 1 ໃຫຍ່ 2 ໃຫຍ່ກໍໄດ້ເນາະ ຄລິກໂອເຄ. ຕົວນີ້ຍັງບໍ່ທັນໄດ້ ເຮົາກໍຄລິກອອກ Not link to previous ເນາະ. ອໍ ເຮົາລືມຂັ້ນຕອນໜຶ່ງ ເຮົາຕ້ອງເລືອກ Top ເລືອກວ່າເຮົາຈະເອົາມັນໄວ້ຢູ່ໃສກ່ອນ. ໂອເຄ ອອກມາແລ້ວເນາະ. ຫຼັງຈາກທີ່ມັນອອກມາແລ້ວ ເຮົາຕ້ອງປົດລິງນີ້ອອກເນາະ ມັນກໍບໍ່ເຊື່ອມໂຍງກັນ. ແລ້ວເຮົາມາເລື່ອນເບິ່ງຢູ່ໃນໜ້ານີ້ ໜ້າສາລະບັນຫຍັງກໍມີຄົບ. ບັດນີ້ເຮົາຄລິກປິດເນາະ ແລ້ວເຮົາຈະມາເບິ່ງວ່າໃນໜ້າຕໍ່ມາເນາະ ໃນໜ້າບົດນຳນີ້ເຮົາບໍ່ຕ້ອງການໜ້າບົດນຳນີ້ເປັນໜ້າ 4 ໂຕໃຫຍ່ ເຮົາຕ້ອງການໃຫ້ມັນເປັນເລີ່ມຈາກໜ້າທີ 1 ເນາະ. ເຮົາຈະເອົາເມົາສ໌ຂອງເຮົາມາວາງໄວ້ໜ້າສຸດທ້າຍຂອງຈຸດທີ່ເຮົາຈະເລີ່ມຕົ້ນເນາະ ໄວ້ໜ້າເອກະສານສຸດທ້າຍ. ເຮົາເຂົ້າໄປເບຣກຄືນ ເຂົ້າໄປ Page Layout ຫຼືວ່າ Page Layout ແລ້ວເຂົ້າ Break ຈາກນັ້ນ Next Page ຄືເກົ່າເນາະ ເຮົາເບຣກໄວ້ຄືເກົ່າ. ຖ້າເຮົາມາ Double Click ເບິ່ງ ເຮົາຈະສັງເກດຕົວນີ້ມັນຈະເປັນ Section ທີ 3 ເນາະ. ສະນັ້ນ ເຮົາຈະມາເຂົ້າໄປທີ່ Page Number ແລ້ວເຮົາມາເລືອກໜ້າວ່າເຮົາຕ້ອງການ. ຖ້າເຮົາບໍ່ເລືອກໜ້າ ຄືກໍລະນີທີ 1 ເບິ່ງໜຶ່ງ ຂ້າພະເຈົ້າລືມເລືອກໜ້າ ແລ້ວໜ້າມັນຈະບໍ່ອອກເນາະ ເຮົາຕ້ອງມາເລືອກໜ້າກ່ອນ. ຈະເອົາຢູ່ເບື້ອງຂວາຄືເກົ່າ ແລ້ວເຮົາຈະມາທາສີເລືອກ ແລ້ວເຂົ້າ Page Number ບ່ອນເກົ່າ Format. ບັດນີ້ເຮົາຕ້ອງການໃຫ້ມັນເລີ່ມຈາກເລກ 1 ທຳມະດາເນາະ 1 ທຳມະດາ ກໍຄລິກໂອເຄ. ເຮົາສາມາດປ່ຽນຟອນໄດ້ເນາະ ທາສີເລືອກ ປ່ຽນຟອນໃຫ້ເປັນຟອນ 12 ເປັນ Times New Roman ເນາະ. ຢ່າລືມວ່າຕ້ອງປົດລິງເນາະ ລິງຢູ່ໃນເວລາທີ່ເຮົານັ້ນແລ້ວ. ໂອເຄ Enter ມັນຂຶ້ນມາເນາະ. ເຮົາຈະມາຄລິກເບິ່ງຄືນເບິ່ງ. ໂອເຄ ຢ່າລືມປົດ link to previous ບໍ່ໃຫ້ມັນໄປເຊື່ອມໂຍງກັບຕົວເກົ່າ ຕົວຜ່ານມາເນາະ. ໂອເຄ ແລ້ວເຮົາຈະສັງເກດເບິ່ງຢູ່ໃນນີ້ ມັນກໍຈະຕ່າງກັນ. ກໍຖືວ່າສຳເລັດເສັດສິ້ນກ່ຽວກັບການໃສ່ເລກໜ້າເອກະສານເນາະ.